ກິນກັນບໍ່ລົງໄດ໋ພີ່ນ້ອງເຮົາ. ລະວັງເດີ ພໍ່ໃຫຍ່ແສງ ຢ່າຊິໄປເປີດໝວກໄດ໋ເຈົ້າ. ຫ້ອຍ ເຂົາຫຼົງໜ້າກ້ອງໂລດໄດ໋. ຫຍອກເດີອ້າຍເດີ. ໄຫວບໍ່ ບຸນທອງນີ້ ເຮົານີ້ໄຫວບໍ່? ສອງຍົກຜ່ານໄປ ຖືວ່າຍົກຕໍ່ໄປນີ້ແມ່ນຍົກໄຟນອລເນາະ ຍົກທີ່ຕັດສິນຊີ້ຂາດວ່າໃຜຊິເປັນແຊ້ມເນາະ. ຕາມຄວາມເຫັນຜູ້ບັນຍາຍນີ້ວ່າຍັງ 50-50 ບໍ່ແມ່ນກຳມະການໃຫ້ຄະແນນເດີ. ຟັງໃນໃຈ ລະວັງວ່າໃຜຊິໜ້າບາດ. ຈັ່ງໃດປີນີ້ກໍໂພນທອງເປັນແຊ້ມກອງໃຫຍ່ແນ່ນອນ. ເບິ່ງຄັກໆເດີກຳມະການເດີ. ທາງພໍ່ໃຫຍ່ແວ່ນແກ້ວລາວວ່າ ອີ່ສັງກະຢ່າ ລາວວ່າແຊ້ມຢູ່ໂພນທອງຄືກັນ ລາວວ່າມື້ນີ້. ຂໍສຽງໂພນທອງແດ່. ຖາມອີກເທື່ອໜຶ່ງ ໃຜວ່າມຸມຟ້າຊະນະ ຍົກມືຂຶ້ນ. ໃຜວ່າມຸມແດງຊະນະ ຍົກມືຂຶ້ນ. ຈື່ໄວ້ເດີ ມຸມແດງນີ້ຊິນັບໄວ້ ຊິເຮເອົາໂລດບາດນີ້. ຜົນການໃຫ້ຄະແນນຮອບຊິງຊະນະເລີດ ກອງໃຫຍ່ປະຈຳປີ 2025 ທີ່ບ້ານໃຫຍ່ຝັ່ງແດງ ໄລ່ແກ່ມຸມຟ້າ ເປັນແຊ້ມສຳລັບປີນີ້. ຂໍສະແດງຄວາມຍິນດີນຳກອງ ທາງໂພນທອງເໜືອ.